ຕັດສິນໃຈເຮັດແນວໃດເນາະ ເຮົາຊິດຳເນີນແນວໃດກ່ຽວກັບຄວາມສ່ຽງ. ຍົກຕົວຢ່າງວ່າ ເຮົາຈະໄປເຮັດວຽກງານໃດໜຶ່ງເນາະ ເຮົາຈະຕ້ອງວ່າ ກ່ອນອື່ນໝົດເຮົາຈະເຮັດຫຍັງກ່ອນເນາະ. ອາດຈະ ປົກກະຕິແລ້ວພວກເຮົາຈະໄປເບິ່ງໜ້າວຽກເນາະ ເບິ່ງໜ້າວຽກແລ້ວເຮົາໄປເຮັດເທັກໄຟ ເທັກໄຟນຳກັນເບິ່ງ ເຮົາເບິ່ງໜ້າວຽກໃຫຍ່ຫຼືນ້ອຍສ່ຳໃດ ຖ້າວ່າມັນໃຫຍ່ສົມຄວນຈະເຮັດ GSCA ເຮົາກໍຊິເຮັດເນາະ. ທຸກໜ້າວຽກແນ່ນອນພວກເຮົາກໍຕ້ອງມີ GSCA ເພາະວ່າພວກເຮົາຈະມີແຕ່ລະ work order ເນາະ ໃບສັ່ງວຽກເຮົາຈະມີ GSCA ທຸກອັນເນາະ. ແຕ່ຄືເຮົາຮຽນຜ່ານມາສອງສາມມື້ເນາະວ່າ ທຸກຄົນທີ່ວ່າໄປເຮັດໜ້າວຽກນັ້ນຈະຕ້ອງໄດ້ມີສ່ວນຮ່ວມນຳກັນໃນການລົງໄປເຮັດວຽກ GSCA. ສະນັ້ນຮັບຮູ້ນຳກັນວ່າໜ້າວຽກມີຄວາມສ່ຽງໜ້ອຍຫຼາຍສ່ຳໃດ ແລ້ວມີມາດຕະການປ້ອງກັນແນວໃດເນາະ. ອັນນີ້ແມ່ນຂັ້ນຕອນການຕັດສິນໃຈທີໜຶ່ງເນາະ. ອັນທີສອງມາ ບັດນີ້ຊ່ວຍກຳນົດເປົ້າໝາຍການຝຶກອົບຮົມໃນບັນຫາທີ່ມີອັນຕະລາຍຕົ້ນຕໍ. ກຳນົດເປົ້າໝາຍນະ ບັດນີ້ວ່າບັນຫາອັນຕະລາຍຕົ້ນຕໍທີ່ວ່າເຮົາຢູ່ໃນນະ ເຮົາຊິກຳນົດເປົ້າໝາຍແນວໃດເນາະ. ສົມມຸດວ່າກ່ຽວກັບເລື່ອງອັນຕະລາຍຕົ້ນຕໍທີ່ວ່າຈະໄປເຮັດວຽກຕົວນັ້ນ ມັນອາດຈະມີການບາດເຈັບມື ຍົກຕົວຢ່າງເນາະ ບາດເຈັບມື ໄດ້ຍໍຂອງໜັກ ຫຼືວ່າຂອງແຫຼມ ຂອງມີຄົມ ເຮົາຊິມີການຝຶກອົບຮົມກັນແນວໃດ ອາດຈະຝຶກອົບຮົມຢູ່ກັບທີ່ ຫຼືວ່າໄລຍະຫຍັງກໍສຸດແລ້ວແຕ່ເນາະ ປຶກສາຫາລືກັນ ເພາະວ່າເຈົ້າໄປເຮັດວຽກນີ້ ເຈົ້າຈະຕ້ອງໃສ່ຖົງມືເດີ ວິທີໃສ່ຖົງມື ເຈົ້າຊິໃຊ້ວິທີໃດເນາະ. ແຕ່ລະຄົນກໍອາດຈະຮູ້ ແຕ່ວ່າເຮົາຝຶກອົບຮົມກັນຕື່ມອີກ ເພື່ອເຕືອນສະຕິກັນ ບໍ່ແມ່ນວ່າຊິເອົາຖົງມືອັນບາງໆ ນ້ອຍໆ ອັນຍາວ ເຈົ້າຈັບນັ້ນຈັບນີ້ ອັນແບບອັນນັ້ນນະ ແບບເນາະ ເຈົ້າຈະໄປຍົກຂອງໜັກຂອງຫຍັງ ແບບມັນຕ້ອງມີຖົງມືໜັງເນາະ ຫຼືວ່າຈະເປັນກ່ຽວກັບເຄມີ ມັນຕ້ອງມີຖົງມືສະເພາະເນາະ ໄດ້ສ້າງອະນຸສານ ແລ້ວຕ້ອງວ່າຊ່ວຍກັນວ່າກຳນົດເປົ້າໝາຍວ່າ ເຮົາເຮັດອັນໃດນຳຕົ້ນຕໍ ໜ້າວຽກໃນຕົ້ນຕໍ ເຈົ້າຝຶກຕົວນີ້ກ່ອນ ກ່ອນຈະລົງໄປເຮັດເນາະ ເພື່ອຫຼຸດຜ່ອນອັນຕະລາຍ ແລ້ວບໍ່ໃຫ້ມີອັນຕະລາຍເກີດຂຶ້ນ. ອັນທີສາມ ພື້ນຖານໃນການກະກຽມ ຫຼືວ່າຂັ້ນຕອນການເຮັດວຽກທີ່ປອດໄພ ຄືເວົ້າຜ່ານມາເນາະ ພື້ນຖານໃນການກະກຽມໜຶ່ງ ມັນຈະມີຫຍັງ ມີອຸປະກອນທີ່ວ່ານຳໃຊ້ເຂົ້າໃນ ອຸປະກອນ ຫຼືວ່າເຄື່ອງມືນຳໃຊ້ເຂົ້າໃນການປ້ອງກັນເນາະ ເປັນຕົ້ນລະວ່າ ໜຶ່ງ ອຸປະກອນ PPE ເຮົາຈະມານຳໃຊ້ໜ້າວຽກຫັ້ນ ສອງມາ ເທັກໄຟ GSCA ແລ້ວກະອຸປະກອນເຄື່ອງມືສ່ວນອື່ນເນາະ ເພື່ອເຮົາຈະມາກຽມໃສ່ ເຮົາຮຽກວ່າເຄື່ອງມືເນາະ. ເຄື່ອງມືມັນກໍມີຫຼາຍຂຶ້ນນຳແຕ່ລະປະເພດທີ່ເຮົາຈະໄປນຳໃຊ້ເນາະ. ອັນນີ້ແມ່ນເຂົາເອີ້ນວ່າພື້ນຖານ ອັນພື້ນຖານອັນສຳຄັນທີ່ສຸດກ່ອນໝູ່ເນາະ ມັນຄວາມປອດໄພ ທີ່ວ່າຈະແມ່ນ PPE ນີ້ເປັນຫຼັກເນາະ ພື້ນຖານ ແລ້ວກະຕໍ່ມາແມ່ນເຄື່ອງມືອຸປະກອນອື່ນໆ ເຄື່ອງໝວກ ແວ່ນຕາຕ່າງໆ ຖົງມື ເຄື່ອງພິເສດ ຊຸດຂາວ ຊຸດດຳເນາະ ໃສ່ຕາມ ອັນນີ້ເຄື່ອງມືພື້ນຖານທີ່ວ່າຈະປ້ອງກັນຄວາມປອດໄພ. ອັນໂຕຕໍ່ມາ ຂໍ້ສີ່ເນາະ ເຮັດໃຫ້ທ່ານທົບທວນຄວາມສ່ຽງໄດ້ງ່າຍຂຶ້ນ ຫຼັງຈາກມີການປ່ຽນແປງທາງດ້ານກົດໝາຍ ຫຼື ການເຄື່ອນໄຫວທຸລະກິດຕ່າງໆ. ໂຕນີ້ຂໍ້ມູນຄວາມປອດໄພນີ້ມັນ ຄືເວົ້າແລ້ວເນາະວ່າຂໍ້ມູນມັນມີຄວາມສຳຄັນຫຼາຍ. ຖ້າວ່າມີການປ່ຽນແປງທາງດ້ານກົດໝາຍປຶບ ຫຼືວ່າມີການປ່ຽນແປງລະບຽບການໃດໜຶ່ງ ຂໍ້ມູນໂຕນີ້ຈະເປັນຕົວຊ່ວຍທີ່ວ່າໃຫ້ເຮົາເອົາມາເປັນພື້ນຖານໃນການປັບໃຫ້ມັນເຂົ້າກັບການປ່ຽນແປງໃໝ່ເນາະ. ອາຈານຢູ່ຕຳຫຼວດຈະລາຈອນ ພາກສ່ວນຕຳຫຼວດຈະລາຈອນ ຊັ້ນກະຊວງປ້ອງກັນ ມັນເຮັດວຽກແບບໃດ ກະຊວງປ້ອງກັນ? ກະຊວງບໍລິຫານຂອງປະເທດເປັນສ່ວນໃຫຍ່ ເພາະວ່າຄັນແມ່ນຂອງນະຄອນຫຼວງ ຄືຂອງແຂວງສະຫວັນນະເຂດ ແຕ່ວ່າຈຳປາສັກ ນະຄອນຫຼວງ ກະຊວງອັນໃດບໍລິຫານ ແຕ່ລະເຂດມັນກໍຂຶ້ນກັບກະຊວງ. ພວກຂອງບັດປະຊາຊົນແມ່ນບໍ່? ແມ່ນ ແມ່ນ ເພາະວ່າພວກອັນຂໍ້ສະຫຼຸບກໍຂຶ້ນກັບຂອງແຂວງ ແລ້ວພວກໄປໃສຊະນີ້? ເຂົາອອກບັດ ເພາະມັນສຳຄັນໃນການຕຳຫຼວດມັນຈະຂຶ້ນກັບແຂວງ. ບໍ່ດົນ ຄືຊິ ຖ້າຜູ້ວ່າບໍ່ດົນ ບໍ່ເຄີຍຈັກເທື່ອ ແຕ່ວ່າເຂົາເຈົ້າວ່າບໍ່ດົນ ບໍ່ຍາກ. ແລງຄືຊິບໍ່ມີແອັກທິວິຕີອອກໄປວິໄລດອກເນາະ. ມີບໍ່? ອື່ນກໍໄດ້. ລອງອັນເພງເອື້ອຍກໍງາມນ້ອງກໍງາມຫັ້ນ ຊື່ເທົ່າໃດ? ແມ່ນຫຍັງເກາະ? ເອື້ອຍກໍງາມນ້ອງກໍງາມ. ເອື້ອຍກໍງາມນ້ອງກໍງາມ. ແມ່ນຊື່ມັນເລີຍບໍ່? ກໍນັ້ນລະ ເອື້ອຍງາມນ້ອງງາມນັ້ນລະ. ຈະຮັກໃຜເດ້.